ດ້ວຍຄຸນເກົ້າປະການ, ມີຄວາມເປັນພະອະລະຫັນເປັນຕົ້ນ, ດ້ວຍເຄື່ອງສັກກາລະທັງຫຼາຍເຫຼົ່ານີ້, ມີພວງມາໄລທັງຫຼາຍ, ພ້ອມທັງຂອງຫອມເປັນຕົ້ນ, ຂໍສ່ວນບຸນນີ້ ຈົ່ງເປັນປັດໄຈແກ່ພະນິບພານ, ຖ້າຫາກຂ້າພະເຈົ້າທັງຫຼາຍ ຍັງຕ້ອງວຽນວ່າຍຕາຍເກີດໃນວັດຕະສົງສານ, ຂໍຢ່າໄດ້ໄປສູ່ອະບາຍຍະພູມ. ຂຶ້ນຊື່ວ່າຄວາມບໍ່ມີ ຢ່າໄດ້ມີແກ່ຂ້າພະເຈົ້າທັງຫຼາຍ. ຂໍໃຫ້ຂ້າພະເຈົ້າທັງຫຼາຍ ຈົ່ງໄດ້ເກີດໃນປະເທດອັນສົມຄວນ, ໃນຕະກຸນອັນເປັນສຳມາທິດຖິ, ໄດ້ພົບເຈີກັນລະຍານະມິດ, ຄອຍຊັກນຳແຕ່ສິ່ງທີ່ດີງາມ, ໃຫ້ໄດ້ຟັງພະສັດທຳ, ຍິນດີໃນການປະພຶດທຳ, ແທງຕະຫຼອດອັດແລະທຳໂດຍງ່າຍ, ຢ່າໄດ້ມີອຸປະສັກຂັດຂວາງໃດໆ. ຂໍໃຫ້ຂ້າພະເຈົ້າທັງຫຼາຍ ຈົ່ງບັນລຸເຖິງມັກຜົນນິບພານ ຕາມສະເດັດພະສຳມາສຳພຸດທະເຈົ້າ ເຂົ້າສູ່ພະນິບພານ ໃນອະນາຄົດຕະການອັນໃກ້ນີ້ເທີ້ນ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນບຸນນີ້ ໃຫ້ແກ່ສັບພະສັດທັງຫຼາຍ. ຂໍໃຫ້ເຫຼົ່າສັບພະສັດທັງຫຼາຍ ຈົ່ງມີສ່ວນໃນບຸນນີ້ດ້ວຍເທີ້ນ. ສາທຸ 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 ອະນຸໂມທາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາລະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນ ນີ້ພະທຸດົງເນາະ ທີ່ເດີນທາງມາຈາກນະຄອນຫຼວງວຽງຈັນ ໄດ້ມາຮອດເດີ່ນພະບໍລົມມະທາດຫິນຮັ່ງແລ້ວເນາະ. ຕອນນີ້ກຳລັງວຽນທຽນອົງພະບໍລົມມະທາດຫິນຮັ່ງເນາະ. ເອົາ ໃຜບໍ່ໄດ້ມາກໍຍົກມືອະນຸໂມທະນາສາທຸບຸນເດີ ເພິ່ນຍາດໂຍມເດີ. ຕອນແລງປະມານ 7 ໂມງແລງຈະໄດ້ມີການໄຫວ້ພະສວດມົນແລງເນາະ ພ້ອມດ້ວຍຟັງທຳມະເທດສະໜາ. ເພິ່ນຍາດໂຍມ ໃຜມີເວລາວ່າງເນາະ ຢາກມາຮ່ວມໄຫວ້ພະສວດມົນແລງ ໄປຟັງທຳມະເທດສະໜາເນາະ. ຕອນເຊົ້າຈະໄດ້ມີການຕັກບາດຖວາຍທານໃຫ້ພະອາຈານເນາະ ຄູບາອາຈານທີ່ເດີນທາງມາຈາກພະທຸດົງເນາະ ເດີນທາງມາຈາກນະຄອນຫຼວງວຽງຈັນໃນຕອນເຊົ້າເນາະ. ຂໍຮຽນເຊີນຈະເລີນສັດທາເດີ ເພິ່ນຍາດໂຍມເດີ. ອິຕິປິ